ຄິດຮອດນ້ອງບໍ່? ຄິດຮອດແມ່ບໍ່? ຄິດຮອດເນາະ. ທຸກມື້ນີ້ກໍໄດ້ລົມນຳແມ່ບໍ່? ບໍ່ມີໂທລະສັບ ບໍ່ໄດ້ລົມເນາະ. ຕັ້ງແຕ່ວ່າແມ່ນ້ອງໄປນີ້ ບໍ່ໄດ້ລົມນຳແມ່ຈັກເທື່ອເລີຍ. ວ່າເປັນເງິນຂອງແມ່ໂຣສຢູ່ທາງສະຫະລັດອາເມລິກາ 200,000 ກີບ ແລ້ວກະເປັນເງິນຂອງແມ່ລິນຢູ່ທາງສະວີເດັນ 200,000 ກີບ ແລ້ວກະເປັນເງິນຂອງແມ່ມາລິຢູ່ທາງຝັ່ງໄທ 200,000 ກີບ ແລ້ວກະເປັນເງິນຂອງພີ່ທົນຢູ່ທາງສະຫະລັດອາເມລິກາ 200,000 ກີບ ແລ້ວກະຂອງນ້ອງອີກ 200,000 ກີບ ລວມທັງໝົດກໍຄື 1 ລ້ານ ແລ້ວກະຈະຊ່ວຍງານສົບນ້ອງເມເນີ. ເອົາ ໃຫ້ເອື້ອຍຮວບເອົາໄປຈັດແຈງເນີ. ກະແນວໃດກະເສຍໃຈນຳ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມ. ກະໃນຄລິບນີ້ເນາະພີ່ນ້ອງ ຄູດອຍມີເລື່ອງທີ່ວ່າຈະມາແຈ້ງໃຫ້ກັບບັນດາພໍ່ແມ່ພີ່ນ້ອງໄດ້ຮູ້ເນາະພີ່ນ້ອງ. ກະເປັນຂ່າວເສົ້າກ່ຽວກັບນ້ອງເມພີ່ນ້ອງເນາະ ເຊິ່ງວ່ານ້ອງເມກະເປັນເດັກນ້ອຍຄົນໜຶ່ງທີ່ວ່າເປັນຕາດູໂຕນ ເປັນຕາສົງສານນັ້ນແຫຼະພີ່ນ້ອງເນາະ. ບໍ່ມີພໍ່ເນາະ ມີແຕ່ແມ່ກັບນ້ອງອີກສອງຄົນ ແຕ່ວ່າແມ່ຫັ້ນກະໄປຮັບຈ້າງຕະຫຼອດຫັ້ນແຫຼະ ແລ້ວກະນ້ອງເມບໍ່ຢາກໄປຮັບຈ້າງນຳແມ່ພີ່ນ້ອງເນາະ. ນ້ອງເມນີ້ເປັນຄົນທີ່ວ່າຮູ້ຄວາມພີ່ນ້ອງເນາະ ເພາະວ່ານ້ອງເມນີ້ຢາກເຂົ້າໂຮງຮຽນ ບໍ່ຢາກໄປຮັບຈ້າງນຳແມ່ຫັ້ນນະ ເພາະວ່າໄປຮັບຈ້າງຢູ່ແຕ່ສວນຄົວ ຢູ່ແຕ່ແບບບ່ອນມັນເຈີ ບ່ອນມັນອົວຫັ້ນແຫຼະພີ່ນ້ອງເອີຍເນາະ. ແລ້ວກະຄູດອຍໄປເຫັນ ບາດນີ້ຄູດອຍກໍເລີຍຖ່າຍຄລິບ ແລ້ວກະມີຜູ້ໃຫຍ່ໃຈບຸນເພິ່ນກໍເລີຍໃຫ້ທຶນການສຶກສາກັບນ້ອງເມຫັ້ນແຫຼະພີ່ນ້ອງເນາະ. ຄູດອຍກໍພາໄປຊື້ເຄື່ອງຊື້ຂອງ ຊື້ອຸປະກອນການຮຽນ ຊື້ອະໄລຕ່າງໆນັ້ນແຫຼະເນາະ. ຄວາມຕັ້ງໃຈຂອງຜູ້ໃຫຍ່ໃຈບຸນເພິ່ນວ່າ ຖ້ານ້ອງເມຢາກຮຽນ ກໍຄືຈະສົ່ງນ້ອງເມນີ້ຮຽນໃຫ້ຈົບ ມ.7 ພຸ້ນແຫຼະເນາະ. ແຕ່ວ່າມັນກໍເກີດມີເລື່ອງທີ່ວ່າບໍ່ຄາດຄິດພີ່ນ້ອງເອີຍເນາະ. ເຊິ່ງວ່າມື້ຄືນນີ້ບ່າວລີກະໄດ້ໂທຫາຄູດອຍພີ່ນ້ອງ ເພາະວ່າຄູດອຍຢູ່ຫ້ວຍຊາຍພຸ້ນເນາະ ແລ້ວກະບ່າວລີກະຢູ່ທາງພີ້ຫັ້ນນະ. ພໍດີບ່າວລີຮູ້ຂ່າວກ່ອນ ກໍເລີຍໂທມາບອກຄູດອຍວ່ານ້ອງເມນີ້ຄືໄດ້ເສຍຊີວິດໄປແລ້ວຫັ້ນແຫຼະພີ່ນ້ອງເນາະ. ແລ້ວກະມື້ນີ້ຕອນເຊົ້າຄູດອຍກະເດີນທາງມາຢູ່ທີ່ເມືອງຜາອຸດົມພີ່ນ້ອງເນາະ. ກະຄືຕອນນີ້ໂຕທີ່ວ່າຄູດອຍອັດຄລິບນີ້ກະຄືຢູ່ທີ່ເມືອງຜາອຸດົມເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ແລ້ວກະມາມື້ກີ້ກະເອື້ອຍຮ່ວມກະໂທຫາຄູດອຍ ເພື່ອທີ່ວ່າຈະບອກຂ່າວນ້ອງເມນີ້ແຫຼະ. ແຕ່ວ່າສາເຫດທີ່ວ່ານ້ອງເມເສຍຊີວິດນີ້ ເຮົາກໍບໍ່ຮູ້ແນ່ຊັດເທື່ອພີ່ນ້ອງ ເພາະວ່າຜ່ານມານີ້ຄືນ້ອງເມນີ້ປ່ວຍຕະຫຼອດພີ່ນ້ອງເນາະ. ຄູດອຍກໍພາໄປໂຮງໝໍ ບ່າວລີກໍພາໄປໂຮງໝໍເນາະ. ປ່ວຍຍາມໃດ ເອື້ອຍຮ່ວມໂທຫາຄູດອຍ ຄູດອຍກໍເອົາເງິນມາໃຫ້ເອື້ອຍຮ່ວມ ໃຫ້ເອື້ອຍຮ່ວມນີ້ພານ້ອງເມນີ້ໄປໂຮງໝໍ ໄປມາມັນກໍດີຫັ້ນນະພີ່ນ້ອງ. ແຕ່ວ່າຄາວນີ້ຫັ້ນກໍບໍ່ຮູ້ວ່ານ້ອງເມນີ້ປ່ວຍເປັນຫຍັງ ຫຼືວ່າເປັນຈັ່ງໃດຫັ້ນນະ ຈຶ່ງໄດ້ເສຍຊີວິດຫັ້ນນະ. ເປັນຕາດູໂຕນ ເປັນຕາສົງສານພີ່ນ້ອງ. ນ້ອງເມນີ້ຮູ້ຄວາມພີ່ນ້ອງ ແລ້ວກໍເປັນຄົນທີ່ວ່າສະຫຼາດເນາະ. ແມ້ກະທັ່ງກໍຄືດຽວນີ້ຫັ້ນນະ ນ້ອງເມນີ້ເສຍຊີວິດ ກະຊິເອົາໄປເຮືອນກໍຍັງບໍ່ໄດ້ຫັ້ນນະພີ່ນ້ອງ ບໍ່ມີຮອດເຮືອນຊິຢູ່. ກະບໍ່ຮູ້ວ່າແມ່ນ້ອງເມນີ້ຮູ້ຂ່າວ ຫຼືວ່າບໍ່ຮູ້ຂ່າວຫັ້ນນະ ເພາະວ່າແມ່ນ້ອງເມດຽວນີ້ກະໄປຮັບຈ້າງຢູ່ຕ່າງອຳເພີຫັ້ນນະ. ຕາມທີ່ວ່າເອື້ອຍຮ່ວມໂທບອກຄູດອຍມື້ກີ້ວ່າ ນ້ອງເມນີ້ດຽວນີ້ກະຍັງຢູ່ໂຮງໝໍເນາະ ປະມານຕອນ 1 ໂມງ 2 ໂມງນັ້ນແຫຼະ ເພິ່ນຈຶ່ງຈະເອົາໄປຖິ້ມຫັ້ນນະ ເພາະວ່າຊິເອົາໄປເຮືອນກະຄືບໍ່ມີເຮືອນ ຊິໄປເຮືອນພໍ່ເຖົ້າແມ່ເຖົ້າ ເຮືອນຜົວຂອງແມ່ນ້ອງເມນີ້ເນາະ ເຮືອນພໍ່ຂອງນ້ອງເມຫັ້ນນະ ກະຄືພໍ່ເຖົ້າແມ່ເຖົ້າ ເຊິ່ງວ່າເປັນພໍ່ແມ່ຂອງພໍ່ນ້ອງເມ ຄືບໍ່ໃຫ້ເອົາໄປ ຕາມທີ່ເອື້ອຍຮ່ວມບອກຫັ້ນນະ. ດຽວຄູດອຍວ່າຈະໄປເຮັດບຸນຄັ້ງສຸດທ້າຍເນາະພີ່ນ້ອງເນາະ ກະຈະເອົາເງິນຂອງຜູ້ໃຫຍ່ໃຈບຸນເພິ່ນຝາກນຳຄູດອຍນີ້ແຫຼະ ຕັ້ງແຕ່ຄູດອຍໄປເຮັດພາລະກິດພຸ້ນແລ້ວເນາະ ແຕ່ວ່າຄູດອຍຈະເອົາເງິນຂອງ ກະຄືແມ່ໂຣສ 200,000 ກີບ ແລ້ວກະຂອງແມ່ລິນ ຢູ່ທາງສະວີເດັນ 200,000 ກີບ ແລ້ວກະຂອງແມ່ມາລິ ຢູ່ທາງມິນບູລີ ອີກ 200,000 ກີບເນາະພີ່ນ້ອງເນາະ ແລ້ວກະຂອງອີກ ກະຄືຂອງພີ່ທົນ ທີ່ວ່າຢູ່ທາງສະຫະລັດອາເມລິກາ ອີກ 200,000 ກີບ ເພື່ອທີ່ວ່າຈະໄປສົມທົບໃນການເຮັດງານສົບ ຫຼືວ່າສົ່ງສະການໃຫ້ກັບນ້ອງເມ ກະຈະເປັນຄັ້ງສຸດທ້າຍທີ່ວ່າເຮົາຈະເຮັດບຸນໃຫ້ກັບນ້ອງເມພີ່ນ້ອງເນາະ ເດັກຜູ້ໜ້າສົງສານ ເພາະວ່າເປັນເດັກນ້ອຍທີ່ວ່າບໍ່ມີຫຍັງ ແຕ່ວ່າຕົນເອງມີແນວຄິດທີ່ວ່າຢາກຈະຮຽນໜັງສື ມີຄວາມຝັນຢາກຮຽນໜັງສື ຢາກເຮັດວຽກດີໆນຳເພິ່ນຫັ້ນນະພີ່ນ້ອງ ແຕ່ວ່ານ້ອງເພິ່ນກະຄືຕ້ອງມາຈົບແບບນີ້ຫັ້ນນະ ກະບໍ່ຮູ້ວ່າຈະເຮັດແນວໃດພີ່ນ້ອງເນາະ. ຄູດອຍກໍສຸດແຕ່ແບບປາກຫຍັງບໍ່ອອກພີ່ນ້ອງ ດ້ວຍຄວາມທີ່ວ່າເອັນດູສົງສານຫັ້ນນະ ເພາະວ່ານ້ອງເມນີ້ເປັນ ຕອນຄູດອຍໄປເຫັນຕອນຫົວທີພຸ້ນເນາະພີ່ນ້ອງ ກະສຸຂະພາບກະບໍ່ຄ່ອຍແຂງແຮງ ຕາມຄູດອຍຄິດກະເນື່ອງຈາກວ່າລຳບາກຕັ້ງແຕ່ນ້ອຍ ແມ່ພາໄປຮັບຈ້າງ ກະໄປຮັບຈ້າງນີ້ກະໄປຢູ່ແບບບ່ອນທີ່ວ່າມັນມີສານເຄມີຫຼາຍຫັ້ນນະ ເພາະວ່າແມ່ນ້ອງເມນີ້ໄປຮັບຈ້າງນີ້ກະຄືໄປຢູ່ສວນກ້ວຍຈີນ ຕັ້ງແຕ່ນ້ອງເມນີ້ຍັງນ້ອຍພຸ້ນແຫຼະພີ່ນ້ອງເນາະ ແລ້ວກະນ້ອງເມນີ້ກະສຸຂະພາບບໍ່ແຂງແຮງ ກະຄືໄອຕະຫຼອດຫັ້ນນະ. ຊ່ວງແລ້ວນີ້ຄູດອຍເອົາເງິນໃຫ້ເອື້ອຍຮ່ວມ ໃຫ້ເອື້ອຍຮ່ວມນີ້ພາໄປຫາໝໍ ກະວ່າເປັນປອດບວມ ປອດອັກເສບຫັ້ນນະ. ດຽວຄູດອຍຈະອອກໄປໂຮງໝໍເນາະ ກະຄູດອຍກະບໍ່ໄດ້ໄປຫາຢູ່ທີ່ງານສົບເນາະພີ່ນ້ອງເນາະ ເພາະວ່າທາງຢູ່ລາວນີ້ ຄືທາງຢູ່ແບບ ໜ້າຈະແບບ ຈະວ່າຈັ່ງໃດ ແບບເປັນທ້ອງຖິ່ນພີ່ນ້ອງເນາະ ເປັນຄວາມເຊື່ອ ກະຄືຄູດອຍນີ້ກຳລັງຕັ້ງເຮືອນໃໝ່ ແລ້ວກະບໍ່ດີໄປງານສົບຫັ້ນນະ ແລ້ວກະຄູດອຍຈະໂທໃຫ້ເອື້ອຍຮ່ວມນີ້ອອກມາເອົາເງິນ ທີ່ວ່າຄູດອຍຈະຮ່ວມເຮັດບຸນເນາະ ກະເປັນເງິນຂອງຜູ້ໃຫຍ່ໃຈບຸນ ຄືຄູດອຍໄດ້ວ່າແຫຼະ ກະຄືຈະເອົາເງິນຂອງແມ່ໂຣສ ທີ່ວ່າຢູ່ທາງສະຫະລັດອາເມລິກາເນາະ 200,000 ກີບ ແລ້ວກະຂອງແມ່ລິນ ທີ່ວ່າຢູ່ທາງສະວີເດັນ 200,000 ກີບ ແລ້ວກະຂອງແມ່ມາລິ ທີ່ວ່າຢູ່ທາງມິນບູລີ ປະເທດໄທ ອີກ 200,000 ກີບເນາະ ແລ້ວກະຂອງພີ່ທົນ ທີ່ວ່າຢູ່ທາງສະຫະລັດອາເມລິກາ ໃຫ້ອີກ 200,000 ກີບ ແລ້ວກະຄູດອຍກໍຈະໃຫ້ອີກ 200,000 ກີບເນາະ ບວກກັນທັງໝົດກະຈະເປັນ 1 ລ້ານກີບເນາະ ກະຈະໄປຮ່ວມເຮັດບຸນເປັນຄັ້ງສຸດທ້າຍໃຫ້ກັບນ້ອງເມແຫຼະ ເພາະວ່າຄູດອຍບໍ່ມີເງິນແຫ່ພີ່ນ້ອງເນາະ ຖ້າວ່າຄູດອຍມີເງິນແຫ່ ຄູດອຍກະຈະໃຫ້ຫຼາຍກວ່ານີ້ຫັ້ນນະ ເພາະວ່າດູຕົນນ້ອງເມພີ່ນ້ອງ ໂອ້ ຄວາມພີ່ນ້ອງ ນ້ອງເມ ຂະໜາດບໍ່ໄດ້ຮຽນໜັງສືກະຄື ພາສາລາວແມ່ນຫຍັງກະຄືຮູ້ໝົດພີ່ນ້ອງເນາະ. ດຽວຄູດອຍຈະອອກໄປຫາເອື້ອຍຮ່ວມກ່ອນ ແລ້ວກະຈະຖາມສາເຫດວ່າເປັນຫຍັງນ້ອງເມຈຶ່ງເສຍຊີວິດແບບນີ້ຫັ້ນນະເນາະ. ດຽວຄູດອຍຈະອອກໄປກ່ອນເນາະພີ່ນ້ອງເນາະ. ດຽວນີ້ຄູດອຍມາຮອດຢູ່ທີ່ໂຮງໝໍເມືອງ ຫຼືວ່າໂຮງໝໍອຳເພີເປັນທີ່ຮຽບຮ້ອຍພີ່ນ້ອງເອີຍເນາະ. ປ້າໂທ້ ແຕ່ວ່າຄູດອຍຈະບໍ່ເຂົ້າໄປໃນພີ່ນ້ອງເອີຍເນາະ. ນີ້ ພໍດີເຫັນເອື້ອຍຮ່ວມອອກມາ. ເອື້ອຍຮ່ວມ ມາພີ້ ເອື້ອຍຮ່ວມ. ໂດຍ ສະບາຍດີເອື້ອຍຮ່ວມ. ສະບາຍດີ. ໂດຍ ປ້າໂທ້ ມາຢູ່ພີ້ແມ່ເອື້ອຍຮ່ວມ. ເປັນຈັ່ງໃດ? ອີ່ແມ່ໄປຢູ່ນຳ ໄປລຸກຈາກເຮົາຫ້າມື້ ວ່າຊິເມືອນອນນຳແມ່ເຖົ້າຫຼ້າ ຍ້ອນແມ່ອີ່ແມ່ນີ້ມາແລ້ວ ແລ້ວບໍ່ຢູ່. ແລ້ວໄປສວນກ້ວຍ ອັນລູກຊາຍແມ່ເຖົ້າອີ່ແມ່ນີ້ໄປສວນກ້ວຍ ໄປເຝົ້າກ້ວຍ. ອີ່ແມ່ເລີຍເອົາເຄື່ອງເອົາຫຍັງໃສ່ຕູ້ໄວ້ ວ່າແມ່ເຖົ້າຊິໄປນອນນຳແມ່ເຖົ້າຫຼ້າເນີ. ເຮົາວ່າ ເອີ ໄປນອນກໍໄປນອນ ຄັນປິດໂຮງຮຽນກໍມາຢູ່ນີ້ກໍມາຢູ່ ຄັນບໍ່ຢູ່ນີ້ຮອດນຳຮຽນກໍມາ ແລ້ວໄປຢູ່ນຳແມ່ເຖົ້າ. ອັນມື້ວ່າໄປລຸນຳ ໄປຊອກປູ ໄປນຳໝູ່ຫຼາຍຄົນ. ໂອ້ ໄປຊອກປູ. ເອີ ໄປຂຸດປູຢູ່ຫ້ວຍນີ້ນະ? ບໍ່ ໄປລຸນຳນີ້ ໄປອັນ ແມ່ນວ່າກິນເຂົ້າ ໄປເອົາເຂົ້າເມືອກິນເຂົ້າແລ້ວ ແລ້ວວ່າເອົາຕີນນີ້ຊິຢຽບນຳຈັ່ງນີ້ ແລ້ວແມ່ນລົ້ມ ລົ້ມແມ່ນວ່າວິນ. ອັນຄົນໄປອັນນຳອີ່ແມ່ນີ້ໄປສົ່ງ ວ່າໄປສົ່ງອີ່ແມ່ ອີ່ແມ່ວິນ. ເຮົາວ່າ ເອີ ແລ້ວໄປເອີ້ນເຮົາ ອັນວ່າອີ່ແມ່ໄປໂຮງໝໍແລ້ວ ອີ່ແມ່ວິນ ວ່າຈັ່ງນີ້. ເຮົາໄປຫາຢູ່ເຮືອນ ອັນເຄີຍເຮືອນໄປສົ່ງແລ້ວ ໄປສົ່ງຮອດນີ້ແມ່ນວ່າຕາຍ. ເອີຍ ເຮົາມັນຕົກກະມາເລີຍ ອີ່ແມ່ຕາຍເປັນຫຍັງຈັ່ງນີ້ ຕາຍໄວແທ້. ເຮົາໄປນີ້ ເຮົາກໍບໍ່ມີລົດຈະໄປເມືອງ ບໍ່ມີລົດ ເຮົາກໍຖ່າຍກາງມື້ອັນນ່າ ຮອດ 8 ໂມງຕອນແລງ ເຮົາໂທລີໆໄປສົ່ງເຮົາເມືອງນີ້. ນ້ອງເມນີ້ຄືບໍ່ເຈັບບໍ່ປ່ວຍ? ບໍ່ ດີແລ້ວ ອັນເຈົ້າໄປເຊັກນີ້ມັນດີຕັ້ງແຕ່ໄປກວດນີ້. ຕອນນັ້ນເຮົາໄປອັນປົວຫັ້ນຕິ ດີຕັ້ງແຕ່ຕອນນັ້ນພຸ້ນຕິ? ດີແລ້ວ ອັນໄຂ້ເທື່ອໜຶ່ງ ໄຂ້ມີແຕ່ມື້ດຽວ ເອົາໄວ້ກິນຢາມັນດີ. ຢານຳ ໄປ ໄປເກັບປູນຳໝູ່ ຢູ່ ໄປລຸນຳນີ້ ໄປລຸນຳ ໄປຊອກ ໝູ່. ອັນໄປສົ່ງໃສ່ລົດ ໄປສົ່ງມານີ້ວ່າສັກຢາເຂັມໜຶ່ງວ່າຕາຍແລ້ວ ວ່າຊັ້ນນີ້. ເອົ້າເອີຍ ອີ່ແມ່ເປັນຫຍັງຕາຍໄວແທ້. ດຽວນີ້ລະແມ່ນສົບນີ້ບໍ່ເອົາມາເຮືອນດຽວນີ້ນະ? ພໍ່ເຖົ້າວ່າບໍ່ມາເຮືອນນີ້ ໄປລຸກດອຍມາ ຊິມານີ້ຮອດນີ້ມື້ໜຶ່ງວ່າຊິ ອັນຄົນຊື່ຫຼວງນີ້ກໍແມ່ນພີ່ນ້ອງທາງອີ່ແມ່ ອັນອີ່ແຢນນີ້ ຢູ່ຊະນູ ຝາກລ້ານໜຶ່ງ ຊື່ຫຼວງ. ດຽວນີ້ນີ້ຄືສົບນີ້ຄືບໍ່ເອົາເມືອເຮືອນເລີຍ ລະແມ່ນອອກຈາກໂຮງໝໍ ລະແມ່ນເອົາໄປຖິ້ມເລີຍ? ຖິ້ມໂຮງໝໍເລີຍ. ມື້ວານເຮົາເອົາເຄື່ອງອີ່ແມ່ ອັນເກີບ ອັນເຄື່ອງລາວເທິງ ເຂົາຝາກໄປໂຮງໝໍແລ້ວ ແມ່ເຖົ້າໄປໃສ່ແລ້ວ ແລະຍັງອັນເກີບ ຍັງເຄື່ອງນັກຮຽນ ຍັງເອົາໄປສົ່ງເຮືອນອີ່ແມ່ນີ້ ເອົາໄປສົ່ງວ່າບໍ່ໄຫວນີ້ ແມ່ເຖົ້າອີ່ແມ່ນີ້ວ່າບໍ່ໄຫວ ເຮືອນອັນນີ້ບໍ່ໃຫ້ເຂົ້າ ວ່າຈັ່ງ ເອີຍ ນ້ຳຕາໄຫຼເລີຍ. ເຮົາກໍລົງມາເອົາເຄື່ອງນີ້ ບອກນ້ອງອີ່ແມ່ ນ້ອງອີ່ຈີໄປສົ່ງຢູ່ໂຮງໝໍນີ້ ນີ້ກໍຢູ່ພຸ້ນ ອີ່ແມ່ກໍຢູ່ນອກກໍຍັງບໍ່ເປັນຫຍັງເດ້. ເອີຍ ແມ່ເວົ້າຫຍັງເຮົາ ໂຕເບິ່ງຢາກວ່າໄປໂຮງຮຽນມາ ລີເອີຍ ຊື້ຂະໜົມໃຫ້ອີ່ແມ່ແດ່ ອີ່ແມ່ອອກໂຮງຮຽນແລ້ວ ໄປອັນເລີກໂຮງຮຽນແລ້ວ ວ່າຈັ່ງນີ້. ເຮົາກໍໄວ້ຢູ່ໂທລະສັບ ເຮົາໃຫ້ໝົດ ບໍ່ກິນເຂົ້າເລີຍ ແຕ່ຕັ້ງອັນແມ່ຕາຍ. ແມ່ນ ເປັນຕາດູໂຕນ ນ້ອງເພິ່ນເປັນຄົນຮູ້ຄວາມ ນ້ອງເມ ຮູ້ຄວາມ ຮູ້ຄວາມ ຮູ້ແທ້ຮູ້ວ່າ ເຮົາໃຫ້ແທ້ເຮົາວ່າ ກະຊິເຮັດແນວໃດໄດ້ ກະດຽວນີ້ນ້ອງເພິ່ນໄປແລ້ວກະ ມີແຕ່ໃຫ້ນ້ອງເພິ່ນໄປດີຫັ້ນແຫຼະເອື້ອຍເອີຍ. ຊາດນີ້ນ້ອງເພິ່ນເຮັດບຸນມາໜ້ອຍ ກະໃຫ້ນ້ອງເພິ່ນໄປເປັນນາງຟ້າຢູ່ສະຫວັນພຸ້ນແຫຼະ. ກະນ້ອງມາມື້ນີ້ກະບໍ່ມີຫຍັງຫຼາຍເອື້ອຍຮ່ວມ ກະຄືນ້ອງນີ້ບໍ່ມີເງິນແຫ່ດຽວນີ້ນະ. ນ້ອງກະຈະເກັບພຸ້ນເກັບພີ້ມາໃຫ້ ກະເປັນເງິນຂອງຜູ້ໃຫຍ່ໃຈບຸນເພິ່ນຝາກມານຳນ້ອງນັ້ນແຫຼະ ຕັ້ງແຕ່ໂດນພຸ້ນແຫຼະເນາະ. ກະຄືເງິນຈຳນວນໂຕນີ້ນີ້ ກະເປັນຫຼາຍພາກສ່ວນໃຫ້ຮ່ວມ ເພື່ອທີ່ວ່າຈະເຮັດບຸນກັບນ້ອງເມນີ້ເປັນຄັ້ງສຸດທ້າຍຫັ້ນນະ. ກະໃຫ້ເອື້ອຍຮ່ວມເອົາເງິນຈຳນວນນີ້ນີ້ໄປຈັດແຈງງານສົບນ້ອງເມຫັ້ນແຫຼະ ພໍທີ່ວ່າເຮັດຫຍັງໄດ້ຫັ້ນນະເນາະ. ເຊິ່ງວ່າເງິນໂຕນີ້ກະມີຫຼາຍພາກສ່ວນ ກະເປັນເງິນຂອງຜູ້ໃຫຍ່ໃຈບຸນເພິ່ນແດ່ເນາະ ເຊິ່ງວ່າເປັນເງິນຂອງແມ່ໂຣສຢູ່ທາງສະຫະລັດອາເມລິກາ 200,000 ກີບ ແລ້ວກະເປັນເງິນຂອງແມ່ລິນຢູ່ທາງສະວີເດັນ 200,000 ກີບ ແລ້ວກະເປັນເງິນຂອງແມ່ມາລິຢູ່ທາງຝັ່ງໄທ 200,000 ກີບ ແລ້ວກະເປັນເງິນຂອງພີ່ທົນຢູ່ທາງສະຫະລັດອາເມລິກາ 200,000 ກີບ ແລ້ວກະຂອງນ້ອງອີກ 200,000 ກີບ ລວມທັງໝົດກະຄື 1 ລ້ານ ແລ້ວກະຈະຊ່ວຍງານສົບນ້ອງເມເນີ. ເອົາ ໃຫ້ເອື້ອຍຮ່ວມເອົາໄປຈັດແຈງເນີ. ກະແນວໃດກະເສຍໃຈນຳ ເສຍໃຈ ເອົາໃຫ້ໝົດຊ່າງຊິໃຫ້ເລີຍ. ໂດຍ ຢູ່ນຳເຮົາສະບາຍ ແມ່ນຫຍັງເຮົາບໍ່ໃຫ້ໄປ ຢູ່ນຳແມ່ເຖົ້າ ໃຫ້ໄປລູບນຳ ຕອນນີ້ວ່າບໍ່ໃຫ້ເອົາ ຍາມໄປນີ້ເອົາເຂົ້າໄປນີ້ ຫໍ່ເຂົ້າໄປ. ໂດຍ ກະຕາມເດັກນ້ອຍເພິ່ນກະຢາກໄປກິນເຂົ້າແຄມນ້ຳ ແບບກິນເຂົ້າປ່າ ຕາມເດັກນ້ອຍເພິ່ນຄິດຫັ້ນແຫຼະ. ວ່າກິນເຂົ້າແລ້ວນີ້ເລີຍ ເຮັດອັນນີ້ ກິນ ກິນເຂົ້າແລ້ວ ແລ້ວກະຊິມາ ແລ້ວກະໄປຢຽບນ້ຳ ແລ້ວກະພາດ ແລ້ວກະລົ້ມ ລົ້ມແລ້ວກະ ບັດນີ້ກັບມາຮອດເຮືອນແລ້ວວ່າເປັນໄອ ແລ້ວກະໄດ້ຍິນອັນ ໄດ້ຍິນເລີຍອອກເລືອດ ລົ້ມແລ້ວຟາດໝາກຫີນຕິ? ບໍ່ ມັນອັນຍາມລົ້ມນີ້ບໍ່ອອກເລືອດເລີຍ ອອກຢູ່ໂຮງໝໍນີ້ກັບຢູ່ບ້ານນີ້. ມາຮອດ ບໍ່ແມ່ນພະຍາດ ຊິແມ່ນຜີວ່າ ມາຮອດເຮືອນນີ້ ມາຮອດໂຮງໝໍແລ້ວກະແມ່ນໄອອອກເລືອດ ແລ້ວກະຕາຍເລີຍ. ມີແຕ່ຮາກ ຮາກ ມີແຕ່ຮາກ ຮາກອອກເລືອດເລີຍ. ແຕ່ວ່າແມ່ນຜີຕຸ ໂດຍ ໂດຍ ອອກຫຼາຍ. ເອົາ ກະຈະມີແຕ່ສ່ຳນີ້ໜຶ່ງອີກຮ່ວມເນີ ແນວໃດກະເສຍໃຈນຳ. ກະນ້ອງເມເປັນຄົນຮູ້ຄວາມ ແຕ່ວ່າເສຍດາຍເພິ່ນເຮັດບຸນມາໜ້ອຍ ໃນເມື່ອເພິ່ນໄປດີແລ້ວກະ ເຮົາກະເຮັດຫຍັງບໍ່ໄດ້ ກະມີແຕ່ໃຫ້ເພິ່ນໄປດີຫັ້ນແຫຼະເນີ. ໂອເຄ ຊັ້ນນະ ນ້ອງຈະໄດ້ກັບກ່ອນ ເພາະວ່ານ້ອງໄປນ້ອງກໍບໍ່ດີຫັ້ນນະເນີ. ໂອ້ຍ ກະຍອດຍາມລະ. ກະຄູດອຍກະໄດ້ເອົາເງິນຈຳນວນ 1 ລ້ານກີບເນາະພີ່ນ້ອງເນາະ ໄປມອບໃຫ້ເອື້ອຍຮ່ວມເພິ່ນ ໃຫ້ເອື້ອຍຮ່ວມເພິ່ນກະຄືຈັດແຈງເລື່ອງງານສົບຂອງນ້ອງເມພີ່ນ້ອງເອີຍເນາະ. ເພາະວ່າຄູດອຍຈະເຂົ້າໄປໃນກະບໍ່ຢາກເຂົ້າໄປ ເພາະວ່າຕາມທ້ອງຖິ່ນແຖວບ້ານຄູດອຍພີ່ນ້ອງເນາະ ເພິ່ນຖື ເພາະວ່າຕັ້ງແຕ່ອັນມື້ຄືນພຸ້ນແຫຼະ ຄູດອຍຮູ້ຂ່າວ ແລ້ວກໍຄູດອຍຈະມາເມືອງພາ ແຕ່ວ່າກໍມີໄທບ້ານ ມີເຖົ້າແກ່ເພິ່ນບອກຄູດອຍພີ່ນ້ອງເນາະ ບອກວ່າຖ້າໄປແບບເອົາເງິນເອົາຫຍັງໄປໃຫ້ຢູ່ນອກບ່ອນອື່ນນີ້ດີ ແຕ່ວ່າບໍ່ຕ້ອງໄປຢູ່ງານສົບ ເພາະວ່າເຮົາເຮັດເຮືອນຫຼັງໃໝ່ ຍັງບໍ່ໄດ້ຂຶ້ນເທື່ອ ກໍຄືຖ້າເປັນງານແບບນີ້ ເປັນງານສົບ ເປັນງານແບບເສຍແບບນີ້ ກໍຄືມັນບໍ່ດີໄປ. ຖ້າເປັນງານດອກ ງານດອງ ງານຂຶ້ນເຮືອນໃໝ່ແມ່ນຫຍັງນີ້ຄືດີໄປ ແຕ່ວ່າງານແບບນີ້ນີ້ບໍ່ດີໄປ. ຄູດອຍກະໄປຢູ່ນອກມື້ກີ້ເນາະ ກະເອົາເງິນຈຳນວນ 1 ລ້ານກີບໃຫ້ກັບເອື້ອຍຮ່ວມ ພີ່ນ້ອງເອີຍເນາະ. ເຊິ່ງວ່າສາເຫດທີ່ວ່ານ້ອງເມເສຍຊີວິດນີ້ກະ ຄືນ້ອງເມນີ້ໄປໂລະນ້ຳພີ່ນ້ອງເນາະ ຕາມພາສາເດັກບ້ານນອກນັ້ນແຫຼະ ເປັນເດັກນ້ອຍສ່ຳນັ້ນກໍຄືຫາມີກຸ່ມຄົນ ກໍຄືເປັນໝູ່ກັນພີ່ນ້ອງ ມີຈຳນວນສາມ ສີ່ ຫ້າຄົນນີ້ແຫຼະ ເພິ່ນກະນັດກັນໄປເພື່ອທີ່ວ່າຈະໄປກິນເຂົ້າຢູ່ນ້ຳຢູ່ປາຫັ້ນແຫຼະ ໄປໂລະນ້ຳ ແລ້ວກະເກັບປູເກັບພຸ່ນ ເກັບພີ ແລ້ວກະກິນເຂົ້າປ່າຢູ່ນ້ຳພຸ້ນ ແລ້ວກະຊອກຂອງກົບ ຊອກຂອງກິນແດ່ຫັ້ນນະເນາະ. ແລ້ວກະໄປຮອດພຸ້ນ ແລ້ວກະຄືກິນເຂົ້າກິນນ້ຳເປັນທີ່ຮຽບຮ້ອຍ. ຫຼັງຈາກນັ້ນກະຄືຊິກັບ ແລ້ວກະນ້ອງມີນີ້ໄປພະລາດ ແລ້ວກະລົ້ມພີ່ນ້ອງ ໄປພະລາດນີ້ລົ້ມ ແລ້ວກະໜ້າຈະຖືກກັບໝາກຫີນ ຫຼືວ່າຖືກກັບແມ່ນຫຍັງຮູ້ນັ້ນແຫຼະ ຕາມທີ່ວ່າຄູດອຍຄິດ. ແລ້ວກະບວກກັບນ້ອງມີນີ້ເປັນຄົນສຸຂະພາບບໍ່ຄ່ອຍແຂງແຮງແດ່ນະພີ່ນ້ອງເນາະ. ແລ້ວກະຄືເມື່ອກ່ອນນັ້ນນ້ອງມີນີ້ເປັນປອດບວມຫັ້ນນະເນາະ ແລ້ວກະພະລາດລົ້ມ. ຫຼັງຈາກນັ້ນກັບມາຮອດເຮືອນ ກັບມາຮອດເຮືອນແລ້ວກະນ້ອງມີນີ້ກະຄືວິນຫົວພີ່ນ້ອງ. ຕາມຄູດອຍຄິດນີ້ໜ້າຈະເປັນແບບຊ້ຳໃນເນາະ ແບບວ່າເຮົາລົ້ມແລ້ວກະຄີງໄປ ແບບນ້ອງມີນີ້ເປັນຄີງແບບເປັນຄົນນ້ອຍແດ່ຫັ້ນນະ ແລ້ວກະລົ້ມທັບໝາກຫີນ ຫຼືວ່າທັບກັບຕໍໄມ້ ຫຼືວ່າທັບກັບຂອງແຂງແມ່ນຫຍັງຈັກຢ່າງນັ້ນແຫຼະເນາະ ເລີຍເຮັດໃຫ້ຊ້ຳໃນຫັ້ນນະ. ກັບມາຮອດເຮືອນນີ້ນ້ອງມີນີ້ເປັນວິນເນາະ ກະຄືວິນຫົວຫັ້ນແຫຼະ. ແລ້ວກະທາງພີ່ນ້ອງກະໄດ້ໄປສົ່ງຢູ່ໂຮງໝໍ ມາຮອດໂຮງໝໍກະຄືຮາກ ຄືປວດຮາກ ຄືຮາກອອກເລືອດພີ່ນ້ອງ ຮາກອອກເລືອດ ແລ້ວກະໝໍເພິ່ນກະວ່າເອົາບໍ່ໄດ້ແລ້ວຫັ້ນນະ ວ່າອາການໜັກແລ້ວຫັ້ນນະ. ແລ້ວກະນ້ອງມີກະຂາດໃຈເສຍຊີວິດເນາະ. ໂຕນີ້ເປັນສາເຫດທີ່ວ່ານ້ອງມີນີ້ເສຍຊີວິດພີ່ນ້ອງເນາະ. ກະຈະປະມານນີ້ພີ່ນ້ອງ ຄລິບນີ້ເນາະ ກະຄືມາແຈ້ງໃຫ້ກັບບັນດາພໍ່ແມ່ພີ່ນ້ອງ ກະຄືຜູ້ໃຫຍ່ໃຈບຸນທີ່ວ່າເຄີຍຊັບພອດເລື່ອງການຮ່ຳການຮຽນ ເຄີຍຊ່ວຍເຫຼືອນ້ອງເມເນາະ. ກະຄືດຽວນີ້ຫັ້ນນ້ອງເມກະຄືໄດ້ຈາກເຮົາໄປແລ້ວ ໄດ້ເສຍຊີວິດໄປແລ້ວພີ່ນ້ອງເອີຍເນາະ. ກະຄືໄປໃນມື້ນີ້ຄູດອຍກະບໍ່ມີງົບ ບໍ່ມີທຶນສຳຮອງພີ່ນ້ອງເນາະ. ຄູດອຍກະຫຍິບພຸ້ນຫຍິບພີ້ມາເພື່ອທີ່ວ່າເຮັດບຸນເປັນຄັ້ງສຸດທ້າຍກັບນ້ອງເມພີ່ນ້ອງເນາະ. ກະຄືມາຈາກຫຼາຍພາກສ່ວນເນາະ ກະຄືຄູດອຍໄດ້ວ່າໃນຕົ້ນຄລິບເນາະ ກະເປັນເງິນຂອງແມ່ໂຣສທີ່ວ່າຢູ່ທາງສະຫະລັດອາເມລິກາ 200,000 ກີບ ແລ້ວກະຂອງແມ່ລິນທີ່ວ່າຢູ່ທາງສະວີເດັນ 200,000 ກີບ ແລ້ວກະຂອງແມ່ມາລິທີ່ຢູ່ທາງມິນບູລີຝັ່ງໄທພີ່ນ້ອງ 200,000 ກີບ ແລ້ວກະຂອງພີ່ທົນທີ່ວ່າຢູ່ທາງສະຫະລັດອາເມລິກາອີກ 200,000 ກີບ ແລ້ວກະກັບຂອງຄູດອຍເນາະ ຄູດອຍກະອອກໃຫ້ 200,000 ກີບ ເພື່ອທີ່ວ່າຈະສົມທົບກັນໃຫ້ມັນຮອດ 1 ລ້ານກີບພີ່ນ້ອງເນາະ. ກະສຸດທ້າຍນີ້ກະຕ້ອງຂໍຂອບອົກຂອບໃຈເນາະ ກັບຜູ້ໃຫຍ່ໃຈບຸນໝົດທຸກທ່ານເນາະ ທີ່ວ່າເຮັດບຸນຮ່ວມເປັນຄັ້ງສຸດທ້າຍໃຫ້ກັບນ້ອງເມໃນຄັ້ງນີ້ເນາະ. ກະສຸດທ້າຍນີ້ກະຂໍອວຍໄຊໃຫ້ພອນເນາະ ໃຫ້ໝົດທຸກຄົນທີ່ວ່າເຮັດບຸນຮ່ວມກັບນ້ອງເມໃນຄັ້ງນີ້ ກະຂໍໃຫ້ຢູ່ດີມີແຮງ ຢູ່ດີມີສຸກເນາະ. ປາດຖະໜາສິ່ງໃດກະຂໍໃຫ້ສົມດັ່ງໃຈປາດຖະໜາ ສາທຸພີ່ນ້ອງເອີຍເນາະ. ສຳລັບຄລິບນີ້ຄູດອຍຕ້ອງຂໍຕົວລາໄປກ່ອນເນາະ. ສະບາຍດີ.